ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວຍອດກໍຢູ່ກັບນ້ອງດາວເນາະ. ສະບາຍດີ ສະບາຍດີ FC ບ່າວຍອດເດີ. ຄືຕອນນີ້ນ້ອງດາວມີຊ່ອງຢູທູບບໍ່? ມີ. ຢາກໃຫ້ນ້ອງດາວຝາກຊ່ອງ. ຖ້າงั้ນນ້ອງຂໍຝາກຊ່ອງໃນຊ່ອງຂອງອ້າຍຍອດເພິ່ນເນາະ. ນ້ອງຊື່ຊ່ອງວ່ານ້ອງດາວສາວສະຫວັນເດີ. ຝາກໄປເບິ່ງໄປ ຮັບຊົມ ກົດຕິດຕາມໄປຮັບຊົມຄລິບໃຫ້ນ້ອງແດ່ເດີ. ຄືຕອນນີ້ນະ ນ້ອງມາໄທເນາະ ມາທ່ຽວບໍ່ ມາທຳງານຕອນນີ້? ຕອນນີ້ຄືບໍ່ໄດ້ເຮັດງານເນາະ ເອີ້ນໄດ້ວ່າມາທ່ຽວກະແມ່ນ ເພາະວ່າບໍ່ໄດ້ເຮັດງານ. ມາທ່ຽວ. ແຕ່ວ່າຕອນນີ້ກະຕັ້ງໃຈວ່າຢາກເຮັດງານ. ຢາກເຮັດງານ ແຕ່ຍັງບໍ່ທັນໄດ້ຫາງານວ່າຊັ້ນຊະ. ແມ່ນ. ທ່ຽວກ່ອນ. ແມ່ນ ເບິ່ງ ກະມີເບິ່ງໄປຢູ່ ແຕ່ວ່າຍັງບໍ່ມີ. ອໍ ກໍຄືຄວາມຕັ້ງໃຈນີ້ມາທ່ຽວ ຫຼືມາເຮັດງານ? ຕອນແລກມາທ່ຽວສົງການ. ອໍ ມາທ່ຽວສົງການ. ແມ່ນ ຕອນແລກມາທ່ຽວສົງການຢູ່ປະເທດໄທ. ແລ້ວພໍນີ້ຕິດໃຈ? ແມ່ນ ຕິດໃຈປະເທດໄທ ບໍ່ຢາກກັບບ້ານແລ້ວຕອນນີ້. ເປັນຫຍັງຈັ່ງວ່າຕິດໃຈນະ? ດ້ວຍຄວາມທີ່ແບບວ່າມັນອຳນວຍຄວາມສະດວກໃຫ້ເຮົາແບບຮ້ອຍ ແລ້ວກະແບບມັນຈະເລີນຫູຈະເລີນຕາແບບນີ້. ອໍ ໃນສິ່ງທີ່ເຮົາບໍ່ເຄີຍເຫັນວ່າຊັ້ນຊະ. ແມ່ນ ໃນສິ່ງທີ່ເຮົາບໍ່ເຄີຍເຫັນ ເຮົາມາປະເທດໄທຄືເຮົາໄດ້ເຫັນໝົດທຸກຢ່າງແບບນີ້. ສະດວກສະບາຍ. ແມ່ນ ສະດວກສະບາຍ ແບບວ່າຄົບເບິດທຸກຢ່າງອະ. ຄືນ້ອງນັ້ນ ຂໍອະນຸຍາດຖາມເນາະ ນ້ອງອະຢູ່ລາວເນາະ? ແມ່ນ. ຢູ່ໃນເມືອງ ຫຼືບ້ານນອກ ຢູ່ໃນລາວນະ? ຢູ່ບ້ານນອກ ເປັນເດັກບ້ານນອກເລີຍ. ອໍ ຢູ່ລາວນີ້ເຂົາກໍວ່າບ້ານນອກແລ້ວເນາະ ແຕ່ວ່າຢູ່ບ້ານນອກຂອງລາວອີກ. ແມ່ນ ບ້ານນອກຂອງລາວອີກ ແບບບ້ານສຸດໆເລີຍ ແບບເປັນບ້ານສຸດເລີຍ ແບບວ່າບໍ່ມີບ້ານໃຜຕໍ່ໄປອີກເລີຍ. ອໍ ກໍຄືເປັນທາງລາດຢາງບໍ່ ເຂົ້າບ້ານໄປ? ບໍ່ ເປັນທາງດິນແດງ. ທາງດິນແດງ. ແມ່ນ. ໄກບໍ່ທາງດິນແດງເຂົ້າໄປ? ໂອ້ ໄກ 10 ກວ່າກິໂລ. 10 ກວ່າກິໂລເຂົ້າໄປ. ແມ່ນ. ເອົາ ສົມມຸດວ່າອ້າຍນີ້ນະໄປຫຼິ້ນເນາະ ທາງບ່າວໄຊ ແລ້ວກໍອ້າຍນີ້ໄປຫຼິ້ນນີ້ ກໍຈະຊິບໍ່ຫົວແດງບໍ່ ຂີ່ມໍໄຊໄປນີ້? ໂອ້ ກະມີແດງແດ່ເນາະ ເພາະວ່າທາງມັນເປັນທາງດິນແດງ ມັນບໍ່ ອັນວ່າເອີ້ນວ່າທາງຢາງຍັງເຂົ້າໄປບໍ່ຮອດ. ອໍ ທາງໃນໝູ່ບ້ານກໍທາງດິນແດງເລີຍ ຢູ່ໃນຊຸມຊົນຫັ້ນນະ? ຊຸມຊົນກໍຄືດິນແດງເລີຍ ແບບໝູ່ບ້ານກໍແບບວ່າ ບ້ານກໍແບບເປັນບ້ານແບບລຸ້ນເກົ່າອະ ສະໄໝເກົ່າເຂົາແບບນີ້. ອໍ ຖ້າຫາກວ່າຄືລະດູຝົນໃນຍາມນີ້ໄດ້ຍາກບໍ່? ໂອ້ ຂີ້ຕົມ. ຍາກ ຂີ້ຕົມ. ໂອ້ຍ ມໍໄຊນີ້ແທບຊິໄປແທບຍາກເລີຍ. ອັນນີ້ເວົ້າຄວາມຈິງນະ ບໍ່ໄດ້ສ້າງຄອນເທັນນະ. ເອີ ຄວາມຈິງ. ຄວາມຈິງ. ບໍ່ມີຄອນເທັນໃດໆທັງສິ້ນ. ອັນນີ້ຄືຄວາມຈິງ. ອັນນີ້ຄືຄວາມຈິງຂອງຊາວລາວທີ່ແບບວ່າ ຢູ່ບ້ານເນາະ ຢູ່ກັບຂີ້ຝຸ່ນຂີ້ໂຄນ ຢູ່ກັບຂີ້ຕົມເນາະ ໄປໄຖໄຮ່ໄຖນາປົກກະຕິເນາະ ໄປດຳໄຮ່ດຳນານະ ຄືຢູ່ບ້ານ. ແລ້ວພໍເຂົ້າມາເບິ່ງປະເທດໄທເດ້ບາດ ຫຼັງຈາກທີ່ອອກຈາກບ້ານມາ ມາເຫັນປະເທດໄທນະ ມີບໍ່ທາງດິນແດງໃນປະເທດໄທ? ເອົາ ຂໍຖາມເນາະ. ບໍ່ມີ. ຍັງບໍ່ເຄີຍເຫັນຈັກເທື່ອ ບໍ່ຮູ້ວ່າມັນມີ ຫຼືວ່າມັນບໍ່ມີເນາະ ແຕ່ວ່າທີ່ຕັ້ງແຕ່ເຂົ້າມາຄືຍັງບໍ່ເຄີຍເຫັນຈັກເທື່ອ. ອໍ ຄືນ້ອງດາວນີ້ບໍ່ເຄີຍເຫັນເນາະ ມາປະເທດໄທນີ້. ແມ່ນ. ຈັກປີແລ້ວມາປະເທດໄທລວມໆ? ໂອ້ ຍັງບໍ່ຮອດປີ. ອໍ ຍັງບໍ່ຮອດປີ. ແມ່ນ. ກໍຖືຫາກະມານີ້. ແມ່ນ. ຊ່ວງສົງການນີ້. ແມ່ນ. ອໍ ກໍຄືບໍ່ເຄີຍເຂົ້າມາຈັກເທື່ອ. ແມ່ນ. ອໍ ເປັນຈັ່ງໃດມາເຫັນຄວາມຈະເລີນປະເທດໄທນະ? ໂອ້ ຕົກໃຈ ແບບວ່າຕື່ນເຕັ້ນນະ ມັນເຫັນແບບວ່າມີແຕ່ຄວາມຈະເລີນ ແບບມັນງາມອະ ປະເທດເຂົາແບບຈະເລີນ ແບບທາງແບບຫຍັງໄປໃສມາໃສກໍສະດວກສະບາຍ. ຄືຈະບໍ່ມີດິນແດງ ບໍ່ມີຂີ້ຝຸ່ນເນາະ. ແມ່ນ ບໍ່ມີຂີ້ຝຸ່ນແບບຄືຢູ່ບ້ານເຮົາ. ແຕ່ເພິ່ນມີຝຸ່ນ PM 2.5 ເດ້. ອັນນີ້ນ້ອງຮູ້ບໍ່ ຝຸ່ນແບບໃດ ຝຸ່ນ PM? ມັນຝຸ່ນແບບໃດ ຝຸ່ນ PM ນະ? ຄືຝຸ່ນ PM ສົງໄສບໍ່ ຄືເຂົາວ່າຝຸ່ນ PM ເຮົາແນມບໍ່ເຫັນຫັ້ນນະ. ເອົາ ແມ່ນ ເຮົາແນມບໍ່ເຫັນ. ແຕ່ວ່າເພິ່ນມີໄອ້ເຄື່ອງຕວດຈັບເດ້ ໃນທາງເຂົ້ານະ. ເຄື່ອງກອງອາກາດແມ່ນບໍ່? ແມ່ນໆ ອາກາດ ບໍ່ແມ່ນຝຸ່ນ ບໍ່ແມ່ນຝຸ່ນຄືບ້ານເຮົາເດ້. ເປັນມົນລະພິດແບບນີ້ບໍ່? ແມ່ນໆໆ ຄືບ້ານເຮົາລະບໍ່ຮູ້ວ່າຕົວໃດຝຸ່ນ PM ມີແຕ່ຝຸ່ນດິນແດງຫັ້ນນະ ເຮົາເຫັນນະ. ແຕ່ພໍເຮົາມາເບິ່ງ ເຮົາໄດ້ຍິນແຕ່ໃນໂທລະທັດວ່າ ໂອ້ ຝຸ່ນ PM 2.5 ແມ່ນຫຍັງ ບ່າວຍອດກໍຍັງບໍ່ຮູ້ວ່າຝຸ່ນ PM ເນາະ. ເຊິ່ງວ່າສາວລາວນີ້ເພິ່ນກໍເພິ່ງມາ ເພິ່ນວ່າບໍ່ເຄີຍເຈີຖະໜົນດິນແດງພີ່ນ້ອງ. ຢູ່ປະເທດໄທຍັງບໍ່ເຄີຍເຈີຈັກເທື່ອ. ກໍຄືມານີ້ເດືອນກວ່າແລ້ວເນາະ ແຕ່ສົງການ ຮອດເດືອນບໍ່? ຮອດ ຮອດເດືອນ ຊິເຂົ້າ 2 ເດືອນແລ້ວ. ອໍ ທີແລກຄືຕັ້ງໃຈເກັບເງິນມາທ່ຽວເລີຍ. ແມ່ນ ຕັ້ງໃຈເກັບເງິນມາທ່ຽວສົງການປະເທດໄທ. ອໍ ມັນຖືວ່າສົງການວັນເພິ່ນນະ ເພິ່ນຫຼິ້ນມ່ວນວ່າຊັ້ນຊະເນາະ. ແມ່ນ ແບບຍິ່ງໃຫຍ່ອະລັງການແຮງ ແບບມາມ່ວນແຫຼະ ມ່ວນ ມ່ວນ. ຄືໄປທ່ຽວໃສສົງການນະ? ະໜາມຫຼວງ, ສີລົມ ແລ້ວກໍຫຼາຍບ່ອນ ແຕ່ວ່າຈຳບໍ່ຄ່ອຍໄດ້. ກໍຖືວ່າໄປຫັ້ນໄດ້ເຫັນຫຼາຍຢ່າງເນາະ. ແມ່ນ. ແລະໃນຫັ້ນເພິ່ນມີອັນນັ້ນບໍ່ ແບບວ່າມີເຫຼົ້າມີເບຍກິນບໍ່? ຢູ່ໃສ? ຢູ່ບ່ອນສີດນ້ຳນະ ເຂົາກິນເຫຼົ້າກິນເບຍໄປນຳບໍ່? ກໍມີ ຄົນກິນກໍມີ ຄົນບໍ່ກິນກໍມີ. ແຕ່ເພິ່ນບໍ່ໃຫ້ເອົາໄປຂາຍໃນຫັ້ນເນາະ. ແມ່ນ. ກໍຂາຍຢູ່ນອກວ່າຊັ້ນຊະ. ແມ່ນ ຂາຍຢູ່ນອກ ເພິ່ນບໍ່ໃຫ້ເອົາເຂົ້າໄປໃນສະໜາມຫຼວງ ຄືແບບຖ້າຊິກິນກໍຄືເອົາມາກິນຢູ່ນອກ. ກໍຖືວ່າເປັນເລື່ອງລາວຂອງສາວລາວພີ່ນ້ອງ ທີ່ວ່າຕື່ນເຕັ້ນເນາະ. ຖືວ່າຕອນນີ້ນະໄປເຫັນຫຼາຍໆຢ່າງແລ້ວເນາະ. ກະຍັງບໍ່ຫຼາຍເນາະ ເພາະວ່າກໍອອກໄປ ເພາະວ່າແລ້ວສົງການກໍຄືຍັງບໍ່ໄດ້ອອກໄປໃສເລີຍ ຫາກໍອອກມາ ໄປຍັງບໍ່ພໍຮອດຫ້າບ່ອນຫົກບ່ອນນະ. ອໍ ກໍຄືລົດໄຟນີ້ ຂໍຖາມແດ່ ລົດໄຟນີ້ເຫັນຢູ່ໃສກ່ອນ? ເຫັນຢູ່ລາວຄືຢູ່ໄທ? ລົດໄຟຟ້ານີ້ນະ. ເຫັນຢູ່ລາວ ແຕ່ວ່າບໍ່ເຄີຍຂີ່ຢູ່ລາວ. ອໍ ຢູ່ລາວນີ້ເຫັນກ່ອນຢູ່ໄທ. ແມ່ນ ເພາະວ່າເຮົາເປັນຄົນລາວເນາະ ເຮົາຢູ່ລາວ ເຮົາກໍເລີຍເຫັນຢູ່ປະເທດລາວກ່ອນ. ແຕ່ບໍ່ເຄີຍຂີ່ ບໍ່ເຄີຍນັ່ງເນາະ. ແມ່ນ ບໍ່ເຄີຍຂີ່. ຄິດວ່າຊິແພງບໍ່ ຄືຢູ່ລາວນະ? ໂອ້ ບໍ່ຮູ້ເລີຍອັນນີ້ ເພາະວ່າ ເຂົ້າບໍ່ເຖິງ. ແມ່ນ ເຂົ້າບໍ່ເຖິງ ຄິດວ່າ ກໍຄິດວ່າຊິແບບວ່າລາຄາມັນກໍຊິສູງຫັ້ນແຫຼະ. ອໍ ແລ້ວຢູ່ໄທເດ ເຄີຍນັ່ງແລ້ວ? ເຄີຍ. ນັ່ງລົດຫຍັງ? ລົດໄຟຟ້າ? BTS. ອໍ BTS. ແມ່ນ. ອໍ ເປັນຈັ່ງໃດຄວາມຮູ້ສຶກໄປນັ່ງລົດນະ? ສະບາຍ ເຢັນ. ເຂົ້າໄປນະ? ແມ່ນ ເຢັນ. ເພິ່ນໃຫ້ນັ່ງບໍ່ ເພິ່ນໃຫ້ຢືນ? ຖ້າມີຜູ້ເຖົ້າ ຫຼືວ່າຄົນທີ່ແບບວ່າ ພິການ. ແມ່ນ ພິການ ແລ້ວກະເຮົາກະ ຖ້າບໍ່ມີພວກອັນຄົນທີ່ພິການ ຫຼືວ່າຜູ້ເຖົ້າແບບນີ້ ເຮົາກະຊິນັ່ງໄດ້. ແຕ່ຖ້າມີ ຄືເຮົາຊິລຸກຢືນ ເສຍສະຫຼະໃຫ້ເພິ່ນນັ່ງ. ຄືນ້ອງອະໄປນັ່ງລົດ ນັ່ງລົດບ້ານເຮົານີ້ຈະມີສຽງແມ່ນບໍ່? ແມ່ນ. ແມ່ນ ເວລາເຮົາຂຶ້ນນັ່ງລົດເພິ່ນກໍຈະໂສ້ເດ້ ໂອ້ຍ ເຈົ້າມາແຕ່ບ້ານໃດ ຈັ່ງຊັ້ນຈັ່ງຊີ້ເນາະ. ແຕ່ພໍມາຂຶ້ນລົດຢູ່ໄທນະ ເປັນຈັ່ງໃດຄວາມຮູ້ສຶກນະ ມີບໍ່ສຽງນະ? ບໍ່ມີ ງຽບເລີຍ ງຽບເລີຍ. ນັ້ນກໍຄືຄວາມເປັນລະບຽບ ແລະ ຄວາມມີມາລະຍາດນະ. ເຊິ່ງວ່າເພິ່ນຊຶມຊັບມາຕັ້ງແຕ່ນ້ອຍໆເລີຍອະ ບ້ານເພິ່ນຫັ້ນນະ. ຄືວ່າປົກກະຕິບ້ານເຮົານີ້ ຮູ້ຈັກກັນກໍຈະໂສ້ກັນເດ້ ມາແຕ່ໃສ ບ້ານໃດ ແບບນີ້ນະ. ຢູ່ບ້ານເຮົາຂະໜາດບໍ່ຮູ້ຈັກກັນກໍຍັງແບບວ່າ ໂອ້ ລົມກັນປານແບບວ່າຄົນຮູ້ຈັກກັນມາເປັນປີໆອະ. ຖ້າຂຶ້ນລົດຄັນນັ້ນ ຖ້າລົດຄັນນັ້ນມີຄົນຢູ່ຫຼາຍຄົນ. ກໍຄືບ້ານເພິ່ນນີ້ບໍ່ໄດ້ມີສຽງເນາະ. ແມ່ນ ກໍຄືບ້ານເພິ່ນນີ້ບໍ່ມີ ມີຄົນເຕັມລົດ ເຕັມລົດໄຟ ບໍ່ມີສຽງ. ແຕ່ຄັນມີສຽງຢູ່ຫັ້ນກໍບໍ່ຄົນລາວກັບຄົນປະເທດອື່ນເນາະ. ແມ່ນ. ສ່ວນຫຼາຍກໍບໍ່ ເພາະວ່າໃນລົດນັ້ນນະ ບໍ່ແມ່ນແຕ່ຄົນໄທເນາະ ຫຼາຍປະເທດເນາະ ບໍ່ວ່າຈະເປັນຍີ່ປຸ່ນເນາະ ເກົາຫຼີ ແມ່ນ ຕ່າງປະເທດ ແລ້ວກໍລາວ ທຸກຄົນນະຢູ່ໃນຫັ້ນ. ແຕ່ວ່າຄົນໄທນີ້ເພິ່ນ ເພິ່ນ ຄົນໄທນີ້ເພິ່ນຊິງຽບ. ແມ່ນ ຖ້າຫາກວ່າແມ່ນຄົນໄທແທ້ນີ້ຈະຊື່ໆຢູ່ນະ. ແມ່ນ ກໍຄືຈະບໍ່ຄຸຍຖ້າຂຶ້ນລົດແລ້ວ. ອັນນີ້ຄືຄວາມເປັນເອກະລັກ ຫຼືວ່າ ຄືຄົນໄທນະເຮັດໄດ້ອະພີ່ນ້ອງ ຄືບ່າວຈັດກໍເຊື່ອນະ ເຊື່ອໝັ້ນຢູ່. ຖ້າຫາກວ່າເຮົາຢູ່ໃນປະເທດໄທ ເຮົາກໍຈະຊຶມຊັບສິ່ງດີໆເຫຼົ່ານີ້ນະ. ຄືເປັນຈັ່ງໃດນາງໄດ້ມາເຫັນນະ ໄດ້ມາເຫັນສິ່ງເຫຼົ່ານີ້ນະ ຢາກນຳໄປປັບໃຊ້ບໍ່? ສົມມຸດວ່າ ຢາກນຳໄປປັບໃຊ້ຢູ່ບ້ານເຮົາບໍ່? ແມ່ນ ແມ່ນ ຢາກໃຫ້ບ້ານເຮົາ ແບບວ່າບໍ່ໄດ້ດູຖູກບ້ານເມືອງຕົວເອງເດີ ແຕ່ວ່າຢາກໃຫ້ແບບວ່າພັດທະນານະ ພັດທະນາ ຢາກໃຫ້ແບບບ້ານເມືອງເຮົາມີຄືເຂົາ ແຕ່ກະບໍ່ຮູ້ຊິວ່າແນວໃດເນາະ. ເຮົາກໍບໍ່ຮູ້ເນາະ ແຕ່ວ່າຄືຢາກໃຫ້ນ້ອງນີ້ແຫຼະເນາະ ທີ່ມາເຫັນກໍປະຕິບັດເນາະ ຄືເຮົານີ້ ກໍຄືເດັກນ້ອຍບ້ານເຮົາເນາະ ບໍ່ທັນໄດ້ຮູ້ຈັກນົບຈັກໄຫວ້ນະ. ຄືເດັກນ້ອຍບ້ານເຮົາບ້ານນອກເນາະຫັ້ນນະ ແຕ່ພໍເຮົາມາເຫັນຢູ່ໃນປະເທດໄທ ເພິ່ນກໍເດັກນ້ອຍເກີດມາກໍເປັນນົບເປັນໄຫວ້ແລ້ວນະ ສັກຂວບສອງຂວບນີ້ ນີ້ຄືກໍສິ່ງທີ່ເຮັດໃຫ້ເຫັນເນາະ ຄືທາງນ້ອງເພິ່ນກໍຕື່ນເຕັ້ນນະພີ່ນ້ອງເນາະ ແຕ່ກໍເພິ່ນອາດຈະເວົ້າບໍ່ເກັ່ງເນາະ ເພິ່ນຍັງເວົ້າບໍ່ເກັ່ງ ຄືວ່າເພິ່ນຍັງເຂີນຢູ່ ຍັງເຂີນກ້ອງຢູ່. ກະຝາກຜູ້ໃດທີ່ເຂົ້າມາຮັບຊົມເນາະ ຄລິບບ່າວຍອດເນາະ ກະຝາກໄປຕິດຕາມ ແລະ ຮັບຊົມເນາະ ທາງຊ່ອງຂອງນ້ອງດາວສາວສະຫວັນບໍ່? ແມ່ນ ນ້ອງດາວສາວສະຫວັນ. ນ້ອງດາວສາວສະຫວັນ ພີ່ນ້ອງ ເພິ່ນເຮັດຊ່ອງໃໝ່ເນາະ ສາມາດເຂົ້າໄປຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ. ກະສຳລັບຄລິບນີ້ ກະຂໍຂອບຄຸນທາງນ້ອງດາວເນາະ. ສະຫວັດດີຄັບ.